ສັນພູອາກ ສັນພູອາກ ພີ່ນ້ອງ. ອໍ ໂທ້ ບ່ອນປູກເບ້ຍໄມ້ ແຕນມາແລ້ວ ແລ້ວມັນພູລົງຍົມມະລາດ ສັນພູມັນລົງຍົມມະລາດເລີຍນະຮະ. ອໍ ແຕນໝົດແລ້ວເດີພີ່ນ້ອງເດີ ທາງໄຮ່ໃນກອງເຟືອງເຂົານີ້ ເອເລ່ຢູ່. ທາງກະໂຕສັນພູບ່ອນນັ້ນ ໄຮ່ບັກກະຈູດບໍ່ຍົນຫຼີກປີນັ້ນເດ້. ໂອ້ ໂຕນັ້ນມັນທາງລົງພູນະຫາ ວິດເປີ້ນໂຕນັ້ນ ແລ້ວກໍແມ່ນອັນທາງດຳລົງຍົມມະລາດ ແຕນໝົດແລ້ວທີບນີ້. ເຮັດແນວໃດເຂື່ອນນ້ຳເທີນ 2 ນີ້ ປີໃດພາຍຸມາມັນຊິບໍ່ໄຫຼໂລ່ລົງລຸ່ມພຸ້ນບໍ່ນີ້? ພຸ້ນ ທາງພຸ້ນກໍທາງບ້ານຄົນບ້ານແປກຈັດສັນພຸ້ນ ເສັດໂລດບາດນີ້ພີ່ນ້ອງເອີຍ. ແຕນໝົດແລ້ວສັນພູອາກນີ້.